ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ພົບປະໂອ້ລົມປະຊາຊົນ ຢູ່ທີ່ເມືອງໄຊບົວທອງ ແຂວງຄຳມ່ວນ. ໃນວັນທີ 20 ກໍລະກົດ 2026, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ຢ້ຽມຢາມໂອ້ລົມປະຊາຊົນຢູ່ເມືອງໄຊບົວທອງ, ມີທ່ານປະລິນຍາເອກ ສິນນະສອນ ແສງຈັນທະວົງ ທ່ານເລຂາພັກເມືອງ ໄດ້ລາຍງານສະພາບຈຸດພິເສດຂອງເມືອງໃຫ້ຄະນະໄດ້ຮັບຊາບ, ໂດຍອີງໃສ່ດ້ານປະຊາກອນ, ພູມສັນຖານ ແລະ ພື້ນຖານໂຄງລ່າງດ້ານເສດຖະກິດ, ວັດທະນະທຳສັງຄົມ. ເມືອງໄຊບົວທອງໄດ້ກຳນົດອອກເປັນສີ່ຕາແສງ ຄື ຕາແສງສີວິໄລ, ຕາແສງນາຊາຍຄຳ, ຕາແສງນາພ້າວ ແລະ ຕາແສງນ້ຳກະປໍ. ໄດ້ປະກາດສ້າງຕັ້ງຕາແສງສຳເລັດ ແລະ ມີກົນຈັກການຈັດຕັ້ງແຕ່ລະຕາແສງ ປະກອບມີຫ້າໜ່ວຍງານ, ບຸກຄະລາກອນ, ປະທານ, ຮອງປະທານ, ຄະນະກຳມະການປົກຄອງຕາແສງລະສາມທ່ານ ແລະ ຄະນະກຳມະການຕາແສງລະຫ້າທ່ານ, ລວມທັງໝົດ 52 ທ່ານ, ຍິງໜຶ່ງທ່ານ. ບຸກຄະລາກອນທີ່ເປັນປະທານຄະນະກຳມະການປົກຄອງຕາແສງ ແມ່ນພະນັກງານລັດຖະກອນສາມທ່ານ, ບໍ່ແມ່ນພະນັກງານລັດຖະກອນໜຶ່ງທ່ານ. ໃນນັ້ນແມ່ນກຳມະການພັກເມືອງສີ່ສະຫາຍ, ມາຈາກຫ້ອງວ່າການເມືອງສາມທ່ານ. ຮອງປະທານຄະນະກຳມະການປົກຄອງຕາແສງມີທັງໝົດແປດທ່ານ, ຍິງໜຶ່ງທ່ານ, ແມ່ນພະນັກງານລັດຖະກອນ. ສຳລັບໜ່ວຍງານຂອງຕາແສງມີ 16 ທ່ານ, ແມ່ນພະນັກງານລັດຖະກອນ. ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ຜູ້ຊ່ວຍວຽກງານຄະນະກຳມະການປົກຄອງຕາແສງ ແມ່ນຄະນະບ້ານ. ພາຍຫຼັງການປະກາດສ້າງຕັ້ງ ແລະ ແຕ່ງຕັ້ງບຸກຄະລາກອນຂັ້ນຕາແສງແລ້ວ, ກໍໄດ້ປະຕິບັດໜ້າທີ່ຕາມພາລະບົດບາດທີ່ກຳນົດໄວ້. ໃນໂອກາດດັ່ງກ່າວ, ທ່ານເລຂາພັກເມືອງໄດ້ມີບາງຂໍ້ສະເໜີໃຫ້ລັດຖະບານຄົ້ນຄວ້າຊ່ອຍເມືອງໄຊບົວທອງ ແກ້ໄຂຈັດສັນທີ່ດິນຄືນໃໝ່ ໃນເຂດທີ່ປະຊາຊົນໄດ້ນຳໃຊ້ມາຫຼາຍປີແລ້ວ, ພ້ອມກັບສະໜອງງົບປະມານ. ສຳລັບມາດຕະການໃນການແກ້ໄຂຄວາມທຸກຍາກ, ໂອກາດນີ້ທ່ານນາຍົກລັດຖະມົນຕີໄດ້ມີຄຳເຫັນໂອ້ລົມ ໂດຍໄດ້ຊີ້ນຳ ແລະ ເນັ້ນໜັກໃຫ້ຄະນະພັກໄດ້ເອົາໃຈໃສ່ ເປັນຕົ້ນແມ່ນບັນຫາການຜັນຂະຫຍາຍບົດຮຽນອັນດີທີ່ມີຢູ່ແລ້ວ ໃຫ້ນັບມື້ນັບຫຼາຍຂຶ້ນ ແລະ ແກ້ໄຂຈຸດອ່ອນຂໍ້ຄົງຄ້າງໃຫ້ສຳເລັດ ແລະ ດີຂຶ້ນໄປເລື້ອຍໆ. ຕ້ອງໄດ້ເພີ່ມທະວີນຳພາສຶກສາການເມືອງແນວຄິດ, ປຸກລະດົມຂົນຂວາຍຕື່ມ ໃນການຕື່ນຕົວປະຕິບັດແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ໂດຍການຈັດຕັ້ງເຜີຍແຜ່ເຊື່ອມຊຶມບັນດາມະຕິ, ຄຳສັ່ງ, ມະຕິກອງປະຊຸມໃຫຍ່ຂອງຄະນະບໍລິຫານງານສູນກາງພັກແຕ່ລະສະໄໝ, ສູ້ຊົນເຮັດໃຫ້ການພັດທະນາເສດຖະກິດສັງຄົມຂອງແຂວງ ກໍຄືເມືອງ ໃຫ້ໄດ້ຕາມຄາດໝາຍທີ່ວາງໄວ້. ຕໍ່ກັບບັນດາຂໍ້ສະເໜີ, ມອບໃຫ້ຄະນະກຳມະການປົກຄອງເມືອງ, ແຂວງ ຄົ້ນຄວ້າ ແລະ ພິຈາລະນາການສະເໜີດັ່ງກ່າວຕາມຂັ້ນຕອນໃຫ້ສຳເລັດ. ໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ມອບເຄື່ອງອຸປະໂພກບໍລິໂພກຈຳນວນໜຶ່ງເພື່ອຊ່ວຍເຫຼືອ